ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ມາພົບມາພໍ້ກັບບ່າວເຮືອງ. ຫ່າງຫາຍໄປດົນເນາະ ບ່າວເຮືອງກໍໄດ້. ສາເຫດທີ່ບໍ່ໄດ້ລົງຄລິບກໍຄືວ່າ ຊ່ອງຢູທູບຂອງບ່າວເຮືອງກໍລົງຄລິບບໍ່ໄດ້ເນາະ ມັນ ຟ້າຄືວ່າລຳແທ້ ມັນມືດ ຝົນກໍຊິຕົກຕອນເຊົ້າ. ບໍ່ໄດ້ລົງຄລິບມາຫຼາຍມື້ກໍ ຊ່ອງຢູທູບລົງຄລິບບໍ່ໄດ້ ຈັກເປັນອີ່ຫຍັງ. ແລ້ວເຮົາກໍເຂົ້າໄປວ່າສາເຫດຄືເພິ່ນເວົ້າວ່າຜິດກົດຂອງຊຸມຊົນ. ອ້າວ ແລ້ວກໍປະມານ 14 ມື້ ເພິ່ນຈຶ່ງໃຫ້ລົງໄດ້ນະ. ເຮົາກໍບໍ່ຮູ້ຄືກັນວ່າເປັນອີ່ຫຍັງ ເປັນຫຍັງກໍບໍ່ຮູ້ຄືກັນ ບໍ່ຮູ້ວິທີແກ້ໄຂພ້ອມນະ. ກໍເລີຍວ່າຊິມາອັດຄລິບແຈ້ງພີ່ແຈ້ງນ້ອງເນາະ ອັດຄລິບສັ້ນໃຫ້ພີ່ນ້ອງເບິ່ງ. ບ່າວເຮືອງກໍບໍ່ໄດ້ລົງຄລິບມາຫຼາຍມື້ ພໍ່ແມ່ພີ່ນ້ອງຍັງຄິດຮອດຄິດເຖິງບ່າວເຮືອງຢູ່ບໍ່ນໍ ຈັກ ບໍ່ໄດ້ລົງຄລິບປະມານ 10 ປາຍກວ່າມື້ແລ້ວ ເກືອບເຂົ້າ 20 ມື້ແລ້ວບໍ່ຈັກ ຫຼືວ່າ 20 ວັນເນາະ ຂອງໄທເຮົາ ບໍ່ໄດ້ລົງຄລິບເລີຍ. ຈັກເປັນຫຍັງກໍ ບ່າວເຮືອງກໍເຂົ້າໄປກວດ ແລ້ວກໍແກ້ໄຂລອງເບິ່ງຫັ້ນນະ. ບ່າວເຮືອງກໍບໍ່ຮູ້ວິທີ ເພາະວ່າບໍ່ເກັ່ງເນາະ ບໍ່ມີຄວາມສາມາດປານໃດ. ບ່າວເຮືອງບໍ່ຮູ້ວິທີແກ້ຢູທູບຫັ້ນນະ. ບ່າວເຮືອງກໍຊິມາອັດຄລິບ ແລ້ວກໍແຈ້ງພີ່ແຈ້ງນ້ອງປະມານນີ້ເນາະ. ຂໍຂອບໃຈເດີພໍ່ແມ່ພີ່ນ້ອງທີ່ຍັງທັກຫາບ່າວເຮືອງເນາະ ຖາມວ່າບ່າວເຮືອງຫັ້ນຄືບໍ່ໄດ້ລົງຄລິບເນາະ. ບ່າວເຮືອງກໍຈັກຊິວ່າຈັ່ງໃດ ບ່າວເຮືອງກໍຢາກລົງຢູ່ຄລິບ ແຕ່ວ່າມັນລົງບໍ່ໄດ້ນະ ລົງຫຼາຍມື້ກໍລົງ ຈະເວົ້າລົງຄູ່ມື້ຫັ້ນແຫຼະ ແຕ່ວ່າລົງບໍ່ໄດ້ຈັກເທື່ອ. ຝາກພີ່ຝາກນ້ອງກົດໄລກົດແຊຄືເກົ່າເດີ ທີ່ບໍ່ລືມບ່າວເຮືອງເນາະ. ບ່າວເຮືອງກໍຊິພະຍາຍາມເຮັດຄລິບຕໍ່ໄປເນາະ. ບ່າວເຮືອງກໍຈະອັດຄລິບສັ້ນໃຫ້ພີ່ນ້ອງເບິ່ງປະມານນີ້ເດີ. ຝາກພີ່ຝາກນ້ອງກົດໄລກົດແຊຄືເກົ່າເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ໂຊກໝານລ່ຳລວຍ. ສະບາຍດີ ບາຍບາຍ.